ຂ່າວສານປະເທດລາວລາຍງານວ່າ ທ່ານນາຍົກລັດຖະມົນຕີກ່າວຄຳປາໄສຕໍ່ກອງປະຊຸມພາກອະພິປາຍທົ່ວໄປ ສະມັດຊາໃຫຍ່ ສປສ ສະໄໝທີ 80 ຂປລ ໃນວັນທີ 27 ກັນຍາ 2024. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດ ສປສ ສະໄໝທີ 80 ແລະ ໄດ້ກ່າວຄຳປາໄສຢ່າງເປັນທາງການໃນພາກອະພິປາຍທົ່ວໄປ ພາຍໃຕ້ຄຳຂວັນ ຮ່ວມກັນເພື່ອອະນາຄົດທີ່ດີ 80 ປີ ແລະ ໃນຕໍ່ໜ້າເພື່ອສັນຕິພາບ, ການພັດທະນາ ແລະ ສິດທິມະນຸດ ທີ່ຫ້ອງການໃຫຍ່ອົງການ ສປສ ນະຄອນນິວຢອກ ສະຫະລັດອາເມລິກາ. ໃນບົດປາໄສ, ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ວາລະຄົບຮອບ 80 ປີຂອງການສ້າງຕັ້ງອົງການສະຫະປະຊາຊາດ, ຊຶ່ງຖືເປັນຂີດໝາຍສຳຄັນດ້ານປະຫວັດສາດ ແລະ ຍັງເປັນໂອກາດອັນດີໃຫ້ແກ່ບັນດາປະເທດສະມາຊິກສະຫະປະຊາຊາດ ໄດ້ລະນຶກເຖິງຄວາມມຸ່ງມາດປາດຖະໜາອັນແຮງກ້າຂອງວົງຄະນະຍາດສາກົນ ໃນການຊອກສະແຫວງຫາເສັ້ນທາງໃໝ່ໃນການປົກປັກຮັກສາສັນຕິພາບໂລກ ໂດຍຜ່ານການຮັບຮອງເອົາກົດບັດ ສປສ ໃນປີ 1945 ຊຶ່ງໄດ້ກາຍເປັນຄຳພີຊີ້ນຳທາງໃຫ້ແກ່ວົງຄະນະຍາດສາກົນໃນການພົວພັນ ແລະ ຮ່ວມມືຫຼາຍຝ່າຍ. ພ້ອມນີ້, ທ່ານຍັງໄດ້ຢ້ຳຄືນຄວາມສຳຄັນໃນການຍຶດໝັ້ນຕໍ່ບັນດາຫຼັກການພື້ນຖານຂອງກົດບັດສະຫະປະຊາຊາດ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ການພັດທະນາທີ່ມີຄວາມໝັ້ນຄົງ ແລະ ຍືນຍົງ. ສຳຄັນ, ທ່ານໄດ້ເນັ້ນໜັກເຖິງຄວາມຈຳເປັນໃນການແກ້ໄຂສິ່ງທ້າທາຍຂອງໂລກໂດຍສັນຕິ ເປັນຕົ້ນແມ່ນຂໍ້ຂັດແຍ່ງ ແລະ ການປະທະກັນດ້ວຍກຳລັງ, ຄວາມບໍ່ເທົ່າທຽມກັນ ແລະ ການປ່ຽນແປງດິນຟ້າອາກາດ ຜ່ານການຮ່ວມມືຢ່າງແໜ້ນແຟ້ນ ໂດຍມີສະຫະປະຊາຊາດເປັນແກນກາງ. ທ່ານ ສອນໄຊ ສີພັນດອນ ໄດ້ສະແດງການສະໜັບສະໜູນຕໍ່ຂໍ້ລິເລີ່ມເພື່ອການປະຕິຮູບພາຍຫຼັງ 80 ປີ ຂອງການສ້າງຕັ້ງອົງການ ສປສ UN 80 Initiative ຂອງທ່ານເລຂາທິການໃຫຍ່ ເພື່ອຮັດແໜ້ນບົດບາດຂອງອົງການສະຫະປະຊາຊາດໃຫ້ມີປະສິດທິພາບສູງຂຶ້ນ ແລະ ສາມາດຮັບມືກັບສິ່ງທ້າທາຍ, ລວມທັງຕອບສະໜອງຄວາມຮຽກຮ້ອງຕ້ອງການທາງດ້ານການພັດທະນາໃນຍຸກສະໄໝໃໝ່. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ປະຊາຄົມໂລກເພີ່ມທະວີການຊ່ວຍເຫຼືອແກ່ປະເທດທີ່ຢູ່ໃນສະຖານະພາບພິເສດ, ລວມທັງປະເທດດ້ອຍພັດທະນາ LDC, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ LLDC ແລະ ປະເທດເກາະດອນນ້ອຍທີ່ກຳລັງພັດທະນາ SIDS. ທ່ານໄດ້ຢ້ຳຄວາມໝັ້ນໝາຍຂອງ ສປປ ລາວ ໃນການສືບຕໍ່ສຸມໃສ່ການຈັດຕັ້ງປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ SDGs ລວມທັງຍຸດທະສາດວ່າດ້ວຍການຂ້າມຜ່ານຢ່າງໂລ່ງລຽນ ເພື່ອກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ນອກຈາກນີ້, ທ່ານນາຍົກລັດຖະມົນຕີຍັງໄດ້ຢ້ຳຄືນທັດສະນະຂອງ ສປປ ລາວ ຕໍ່ບັນຫາປາເລສໄຕນ໌-ອິດສະຣາເອວ ໂດຍຮຽກຮ້ອງໃຫ້ທັງສອງຝ່າຍຫັນເຂົ້າສູ່ຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ, ກໍຄືການແກ້ໄຂບັນຫາແບບສອງລັດ. ພ້ອມດຽວກັນ, ສປປ ລາວ ຍັງໄດ້ຮຽກຮ້ອງໃຫ້ຍົກເລີກການຄວ່ຳບາດທາງເສດຖະກິດ ແລະ ການເງິນຕໍ່ສາທາລະນະລັດກູບາ, ພ້ອມທັງລຶບລາຍຊື່ປະເທດກູບາອອກຈາກບັນຊີປະເທດທີ່ສະໜັບສະໜູນການກໍ່ການຮ້າຍ ແລະ ຢຸດເລີກບັນດາມາດຕະການບີບບັງຄັບຝ່າຍດຽວທັງໝົດຕໍ່ບັນດາປະເທດເອກະລາດ. ໃນວັນດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ສືບຕໍ່ນຳພາຄະນະເຂົ້າພົບປະກັບທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ. ໃນໂອກາດດັ່ງກ່າວ, ທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືທີ່ຍາວນານ ແລະ ເປັນຮູບປະທຳລະຫວ່າງ ສປປ ລາວ ແລະ ສະຫະປະຊາຊາດ ໃນຂົງເຂດບຸລິມະສິດ, ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍວາລະ 2030 ເພື່ອການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 18 ຄືການແກ້ໄຂບັນຫາລະເບີດທີ່ບໍ່ທັນແຕກ UXO, ແຜນງານສະເພາະສຳລັບກຸ່ມປະເທດດ້ອຍພັດທະນາ ແລະ ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອບັນລຸເປົ້າໝາຍຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ແລະ ກາຍເປັນປະເທດເຊື່ອມໂຍງເຊື່ອມຈ້ອງໃນພາກພື້ນ. ພິເສດ, ທ່ານຍັງໄດ້ຢ້ຳຄືນຄວາມໝັ້ນໝາຍໃນການສືບຕໍ່ສະໜັບສະໜູນບົດບາດສຳຄັນຂອງອົງການ ສປສ ເພື່ອແກ້ໄຂບັນຫາສິ່ງທ້າທາຍ ແລະ ວິກິດການຕ່າງໆ ທີ່ວົງຄະນະຍາດສາກົນພະວັງປະເຊີນໜ້າຢູ່ປັດຈຸບັນ. ທ່ານເລຂາທິການໃຫຍ່ໄດ້ຊົມເຊີຍຜົນສຳເລັດຂອງ ສປປ ລາວ ທີ່ຍາດແຍ່ງມາໄດ້ໃນໄລຍະຜ່ານມາ, ເປັນຕົ້ນແມ່ນການຜ່ານເກນມາດຕະຖານໃນການອອກຈາກສະຖານະພາບປະເທດດ້ອຍພັດທະນາທັງສາມຂໍ້ກຳນົດເຖິງສອງຄັ້ງ, ພ້ອມທັງບົດບາດຂອງ ສປປ ລາວ ໃນອາຊຽນ. ທ່ານເລຂາທິການໃຫຍ່ຍັງໄດ້ຊົມເຊີຍຄວາມພະຍາຍາມຂອງ ສປປ ລາວ ໃນການຊ່ວຍເສີມຂະຫຍາຍສັນຕິພາບໂລກ ໂດຍການຮັບເປັນປະທານກອງປະຊຸມທົບທວນຄືນຄັ້ງທີ 3 ສົນທິສັນຍາເກື້ອນຫ້າມລະເບີດລູກຫວ່ານ ທີ່ຈະຈັດຂຶ້ນໃນປີ 2026 ນີ້ ແລະ ການມີສ່ວນຮ່ວມຂອງ ສປປ ລາວ ໃນເວທີຂອງອົງການຮ່ວມມືຊຽງໄຮ້ SSO ທີ່ ສປປ ລາວ ໄດ້ເຂົ້າເປັນຄູ່ຮ່ວມເຈລະຈາຂອງອົງການໃນປີນີ້. ນອກນີ້, ອົງການ ສປຊ ໄດ້ໃຫ້ຄຳໝັ້ນໝາຍວ່າຈະສືບຕໍ່ສະໜັບສະໜູນ ສປປ ລາວ ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ກໍຄືໃນເສັ້ນທາງການອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ. ຄປລ ໃນວັນທີ 25 ກັນຍາ 2025 ຄະນະຜູ້ແທນ ສປປ ລາວ ໄດ້ສືບຕໍ່ເຂົ້າຮ່ວມກອງປະຊຸມພາກອະພິປາຍທົ່ວໄປຂອງສະມັດຊາໃຫຍ່ ສປຊ ສະໄໝທີ 80 ແລະ ກອງປະຊຸມປິ່ນອ້ອມລະດັບສູງຕ່າງໆ. ພິເສດ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີການຕ່າງປະເທດ ໄດ້ພົບປະກັບທ່ານ ຊາວີເຢ ເບັບແຕນ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າ ແຫ່ງລຸກຊຳບວກ, ເຊິ່ງທ່ານລັດຖະມົນຕີໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນການຮ່ວມມືລະຫວ່າງ ສປປ ລາວ ແລະ ລຸກຊຳບວກ, ໂດຍສະເພາະການຊ່ວຍເຫຼືອໃນຂະແໜງການຕ່າງໆ ຕະຫຼອດໄລຍະຜ່ານມາ, ໂດຍສະເພາະແມ່ນຂະແໜງເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ ລປຕ ແລະ ຫວັງວ່າຈະໄດ້ຮັບການສືບຕໍ່ສະໜັບສະໜູນ ພາຍຫຼັງ ສປປ ລາວ ຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາ. ພ້ອມນີ້, ທ່ານຮອງນາຍົກລັດຖະມົນຕີລຸກຊຳບວກ ໄດ້ກ່າວເຖິງຄວາມປະທັບໃຈໃນການໄດ້ຢ້ຽມຢາມ ສປປ ລາວ ສອງຄັ້ງຜ່ານມາ, ເຊິ່ງເຮັດໃຫ້ເຫັນໄດ້ສະພາບຕົວຈິງ ແລະ ຄວາມສຳຄັນຂອງວຽກງານ ລປຕ ແລະ ຈະສືບຕໍ່ຊ່ວຍເຫຼືອ ສປປ ລາວ ລວມທັງໃນຂະແໜງການອື່ນໆ ໃນຖານະເປັນຄູ່ຮ່ວມພັດທະນາທີ່ດີ. ນອກຈາກນັ້ນ, ທ່ານລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ພົບປະສອງຝ່າຍກັບທ່ານ ນາງ ລາວາບ ຟາຕິມາ ຮອງເລຂາທິການໃຫຍ່ ຜູ້ຕາງໜ້າຂັ້ນສູງສຳລັບກຸ່ມປະເທດດ້ອຍພັດທະນາ LDC, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ LLDC ແລະ ປະເທດເກາະດອນນ້ອຍກຳລັງພັດທະນາ SIDS, ເຊິ່ງທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືໃນໄລຍະຜ່ານມາທີ່ມີໝາກຜົນອັນເປັນຮູບປະທຳ. ພ້ອມກັນນັ້ນ, ສອງຝ່າຍກໍໄດ້ເນັ້ນໜັກຄືນກ່ຽວກັບການສືບຕໍ່ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ, ໂດຍສະເພາະການອອກຈາກສະຖານະປະເທດດ້ອຍພັດທະນາຂອງ ສປປ ລາວ. ໃນຕອນບ່າຍວັນດຽວກັນ, ທ່ານລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ພົບປະກັບທ່ານ ຮາໂອລີ ຊີ ຮັກສາການຜູ້ອຳນວຍການໃຫຍ່ ອົງການ ສປຊ ເພື່ອການພັດທະນາ UNDP ເພື່ອປຶກສາຫາລືກ່ຽວກັບການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ UNDP ໂດຍສະເພາະໃນວຽກງານເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ ລປຕ ແລະ ຫວັງວ່າຈະໄດ້ຮັບການສືບຕໍ່ສະໜັບສະໜູນ ພາຍຫຼັງ ສປປ ລາວ ຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາ. ນອກຈາກນັ້ນ, ໃນໄລຍະກອງປະຊຸມດັ່ງກ່າວ, ໃນວັນທີ 25 ກັນຍາ 2025 ທ່ານ ທອງຫຼີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາທິປະໄຕປະຊາຊົນລາວ ກໍໄດ້ເຂົ້າຮ່ວມກອງປະຊຸມລະດັບສູງ ເນື່ອງໃນວາລະຄົບຮອບ 30 ປີ ຂອງແຜນປະຕິບັດງານສາກົນສຳລັບຊາວໜຸ່ມ Bern Program of Action for Youth WPAY. ໃນກອງປະຊຸມດັ່ງກ່າວ, ທ່ານ ທອງຫຼີ ສີສຸລິດ ໄດ້ຢ້ຳຄືນເຖິງບົດບາດອັນສຳຄັນຂອງຊາວໜຸ່ມ ໃນຖານະເປັນຜູ້ຂັບເຄື່ອນວຽກງານຕ່າງໆ, ກໍຄືບົດບາດໃນຂະບວນການສ້າງສັນຕິພາບ, ການຄົ້ນຄິດວິທີການຮັບມື ແລະ ແກ້ໄຂບັນຫາສິ່ງແວດລ້ອມ, ຄວາມສະເໝີພາບ ແລະ ການຂັບເຄື່ອນໂລກດິຈິຕອນ. ພ້ອມນັ້ນ, ທ່ານຍັງໄດ້ລາຍງານຕໍ່ທີ່ປະຊຸມຊາບກ່ຽວກັບແຜນພັດທະນາຊາວໜຸ່ມຄັ້ງທີ 3 2026 ເຖິງ 2030 ແລະ ແຜນຍຸດທະສາດການພັດທະນາຊາວໜຸ່ມເຍົາວະຊົນແຫ່ງຊາດ 2021 ເຖິງ 2030. ແຜນງານ ແລະ ຍຸດທະສາດເຫຼົ່ານີ້ລ້ວນແລ້ວແຕ່ເປັນການສະແດງໃຫ້ເຫັນເຖິງການຍົກສູງບົດບາດຂອງຊາວໜຸ່ມໃນການປະກອບສ່ວນຂັບເຄື່ອນການພັດທະນາປະເທດຊາດ. ໃນວັນດຽວກັນ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ພົບປະສອງຝ່າຍກັບທ່ານ ເທັດ ໄຊບານ ຮອງອຳນວຍການຜູ້ຊີ້ນຳວຽກງານປະຕິບັດ ແລະ ການສະໜອງການຊ່ວຍເຫຼືອດ້ານມະນຸດສະທຳ ເພື່ອປຶກສາບັນດາຫົວຂໍ້ປິ່ນອ້ອມ ເປັນຕົ້ນແມ່ນ ການຊົມເຊີຍການເປັນສະມາຊິກຄະນະບໍລິຫານງານຢູນິເຊັບຂອງ ສປປ ລາວ, ບັນຫາລະເບີດບໍ່ທັນແຕກທີ່ກະທົບຕໍ່ການພັດທະນາຂອງເດັກນ້ອຍ, ການຈັດຕັ້ງປະຕິບັດແຜນງານການຮ່ວມມືສຳລັບສົກປີ 2022 ເຖິງ 2026, ການພັດທະນາຊັບພະຍາກອນມະນຸດ ໂດຍສະເພາະເດັກນ້ອຍ ແລະ ເຍົາວະຊົນ ໃນການຮັບມືກັບການປ່ຽນແປງດິນຟ້າອາກາດ ແລະ ອື່ນໆ. ຂ່າວ ແລະ ພາບຈາກກົມການຂ່າວ ກະຊວງການຕ່າງປະເທດ.